ບັນຍາກາດຫຼັງບ້ານ ທຸກຢ່າງ ບາງອັນກະປູກ ບາງອັນບໍ່ໄດ້ປູກ ໃຫ້ມັນໃຫຍ່ໄປເອງ ບໍ່ມີເວລາດູແລ. ນີ້ມາເບິ່ງ ມີກະຖິນເດີ ຍອດກະຖິນງາມໆນີ້ ກິນກັບສົ້ມຕຳ. ຝັ່ງນີ້ກໍຈະເປັນກ້ວຍອ້ອຍ. ຜູ້ໃດຢາກໄດ້ບັນຍາກາດແບບນີ້ ນີ້ເນາະ. ອັນນີ້ກໍກະຖິນ ກະຖິນເຮົາໄດ້ຕັດໃຫ້ມັນແຕກຍອດອອກມານີ້ ງາມໆ. ແລ້ວອັນນີ້ ນີ້ ຜັກຫຸ່ມທຸກຄົນ. ພື້ນທີ່ໃດເຂົາເອີ້ນ ເຂົາຮ້ອງແບບໃດ ແຕ່ວ່າບາງບ່ອນກະຜັກກຸ້ມ ຜັກຫຸ່ມສັກຢ່າງນີ້ລະ. ນີ້ ຂຽວໆ ງາມໆ ຍອດມັນ ມີໝາກເຜັດນຳເດີນີ້ ມີທຸກຢ່າງຫັ້ນແຫຼະ ຂ້ອຍປູກເທື່ອລະໜ້ອຍ. ນີ້ ເອົາ ຂອງແຊບ.